ສຳລັບວິດີໂອໂຕນີ້ເນາະ ກໍຈະແນະນຳວິທີການສະໝັກ Hotmail ເນາະ. ຫຼັງຈາກທີ່ເຮົາຕ້ອງການທີ່ຈະສະໝັກ Hotmail ເພື່ອນຳໃຊ້ງານໃນການສື່ສານ ໃນການສົ່ງຂໍ້ມູນຕ່າງໆເນາະ, ຂໍໃຫ້ເຂົ້າມາໃນ Google ໄດ້ເລີຍເນາະ. ຫຼັງຈາກເຂົ້າມາໃນ Google ອັນນີ້ເອົາອອກກ່ອນເນາະ. ໂອເຄ ໃຫ້ເຂົ້າມາເປີດແທັບໃໝ່ ຫຼືເປີດ ແລ້ວກໍຂຽນຄຳວ່າ W ເນາະ www.hotmail.com ແລ້ວກໍກົດ Enter ເນາະ. ກໍລໍຖ້າມັນປະມວນຜົນໜ້ອຍໜຶ່ງ ມັນກໍຈະຂຶ້ນມາທັນທີເລີຍ. ຫຼັງຈາກທີ່ມັນມາໃນໜ້ານີ້ເນາະ ກໍໃຫ້ເລືອກຄຳວ່າ Sign up now ເນາະ. ເພາະວ່າເຮົາຍັງບໍ່ໄດ້ສະໝັກເທື່ອ ມັນ log in ບໍ່ໄດ້ເນາະ, ຕ້ອງເຂົ້າມາໃນ Sign up now ທັນທີເລີຍ. ແລ້ວກໍມັນກໍຈະອັບໂຫຼດສັກໄລຍະໜຶ່ງ. ກໍລໍຖ້າແປັບໜຶ່ງ. ໃນກໍລະນີທີ່ເປັນແບບນີ້ເນາະ ບາງຄັ້ງມັນຈະມີສະເພາະຄຳວ່າ Create an account ເນາະ ແລ້ວກໍຈະມີຂຶ້ນສະເພາະໜ້ານີ້ ແຕ່ວ່າຈະບໍ່ຂຶ້ນຊ່ອງຕ່າງໆ. ເຮົາກໍສາມາດທີ່ຈະຄລິກເຂົ້າໄປຄຳວ່າ Sign in ມັນຈະຂຶ້ນມາຊ່ອງໃຫ້ເຮົາກອກຂໍ້ມູນເຂົ້າໄປເນາະ ເປັນລາຍລະອຽດເນາະ. ອັນນີ້ກໍເປັນ ສົມມຸດວ່າອັນນີ້ເປັນຊື່ຂອງເຮົາເນາະ, ຂຽນຄຳວ່າ Sometime ແລ້ວກັນ. ຊື່ຂອງເຮົາ Sometime ນາມສະກຸນ ພອນນາ. ໂອເຄ ອັນນີ້ເປັນຊື່ອີເມວ. ບາດນີ້ອີເມວຂອງເຮົາທີ່ຕ້ອງການ ອັນນີ້ຈະໃຊ້ອີເມວແບບໃດ? ສົມມຸດເຮົາໃຊ້ຄຳວ່າ Goridara ໂອເຄ Goridara 2016 ປະມານນີ້. ແລ້ວໃຫ້ທຳການປ່ຽນນີ້ເປັນ Hotmail ເນາະ. Hotmail ແລ້ວກໍໃຫ້ໃສ່ password ເນາະ. Password ນີ້ຂໍໃຫ້ໃສ່ຢ່າງໜ້ອຍກໍຕ່ຳກວ່າແປດຕົວເນາະ, ແລ້ວກໍໃຫ້ໃສ່ຄຳວ່າທັງພະຍັນຊະນະ ແລ້ວກໍທັງຕົວເລກເນາະ. ໂອເຄ ແລ້ວກໍໃຫ້ໃສ່ລະຫັດຢືນຢັນອີກຄັ້ງໜຶ່ງ. ອັນນີ້ຂໍໃຫ້ໃສ່ລະຫັດປະເທດເນາະ, ເຂົາບອກວ່າ United States ເນາະ, United States ກໍໝາຍເຖິງລະຫັດປະເທດທີ່ຈະຕ້ອງການທີ່ຈະໃຊ້. ກໍເຂົ້າລອງໃຊ້ປະເທດລາວ ປະເທດລາວ ປະເທດໄທ ປະເທດກຳປູເຈຍ ແລ້ວແຕ່ເນາະ ຈະເລືອກໃຊ້ເນາະ, ໃຊ້ໄດ້ເລີຍ. ໃຊ້ປະເທດອື່ນກໍໄດ້ເນາະ, ບໍ່ຈຳເປັນຕ້ອງໃຊ້ປະເທດຕົນເອງ. ແຕ່ອັນນີ້ເຂົາບອກວ່າມັນເນາະ ເປັນເດືອນເກີດຂອງເຮົາເນາະ, ເຮົາກໍໃສ່ໄປເລີຍ ວັນທີເຂົ້າໄປເລີຍ ປີກໍເລືອກເນາະ ເປັນປີຄຣິສຕະສັກກະລາດເນາະ. Country code ກໍລະຫັດປະເທດເນາະ, ແຕ່ລະປະເທດເຮົາກໍໃສ່ເຂົ້າໄປ. ຂອງເຮົາກໍຈະເປັນ 856 ເນາະ, ຖ້າເປັນຂອງໄທກໍ 66. ຊື່ gender ອັນນີ້ຈະເປັນເລືອກເພດເນາະ, ເປັນເພດຍິງ ເພດຊາຍ ເພດບັນເດາະກໍວ່າໄປ. Male ກໍຈະເປັນຜູ້ຊາຍ, female ຈະເປັນຜູ້ຍິງເນາະ, ຄລິກເຂົ້າໄປເລີຍ. ແລ້ວກໍອັນນີ້ number ເນາະ, ກໍຈະເປັນ number ຂອງເຮົາ ກໍໃສ່ເບີເຂົ້າໄປເລີຍ. ຫຼັງຈາກນັ້ນທາງ Hotmail ເຂົາຈະສົ່ງລະຫັດເພື່ອຢືນຢັນອີກເທື່ອໜຶ່ງເນາະ ໃຫ້ເຮົາທາງໂທລະສັບເນາະ, ຫຼືວ່າເຮົາຕ້ອງການໃຫ້ເຂົາສົ່ງມາທາງອີເມວເຮົາກໍໄດ້ເນາະ. ບ່ອນນີ້ເປັນອີເມວ ເຂົາບອກວ່າ alternate email address ຄືອີເມວສຳຮອງເນາະ, ເປັນອີເມວທີ່ສາມາດທີ່ຈະໃຊ້ງານໄດ້ເນາະ, ເຮົາສາມາດທີ່ຈະເປີດໄດ້. ບາງຄັ້ງເຂົາຈະສົ່ງລະຫັດມາໃຫ້ເຮົາ, ເຮົາກໍຕ້ອງໄດ້ເປີດເຂົ້າໄປໃນອີເມວໂຕນີ້ເນາະ ເພື່ອເອົາລະຫັດມາຢືນຢັນເນາະ. ໂອເຄ ອັນນີ້ລະຫັດອີເມວຢືນຢັນຮຽບຮ້ອຍ. ທີນີ້ເຮົາມາເບິ່ງຢູ່ບ່ອນນີ້ ບາດນີ້ໜັງສືໂຕນີ້ເຂົາໃຫ້ພິມໃສ່ໃນຊ່ອງໂຕນີ້ເນາະ, ແຕ່ວ່າສົມມຸດວ່າມັນບໍ່ຊັດເຈນເນາະ, ມັນບໍ່ຊັດເຈນ ເຮົາສາມາດທີ່ຈະປ່ຽນໄດ້ໂດຍຄລິກບ່ອນນີ້ເນາະ, ຄລິກຄຳວ່າ New ເນາະ, ມັນກໍຈະປ່ຽນຕົວໃໝ່ໃຫ້ເລີຍ ຢ່າງນີ້ເປັນຕົ້ນເນາະ. ເຮົາ ຮົາກໍ ຖ້າເບິ່ງມັນຈະງ່າຍຂຶ້ນ ເຮົາກໍພິມໄປເລີຍ ໃຫ້ຖືກຕາມນີ້ເນາະ. ຫຼັງຈາກນັ້ນກໍລົງມາ ຂຽນຄຳວ່າ ຄລິກຄຳວ່າ Create Account ກໍ ອັນນີ້ນາມສະກຸນຕົວນີ້ມັນອາດຈະ ຕົວນີ້ມັນບໍ່ໄດ້ເນາະ ກໍສະແດງວ່າມີຄົນໃຊ້ແລ້ວ ເຮົາກໍປ່ຽນໃໝ່. ໃສ່ຄຳວ່າພັນອອນລາຍ ທົດລອງເບິ່ງ ໜ້າຈະໂອເຄ ແລ້ວກໍຄລິກ Create. ເຂົາບອກວ່າ Before proceeding, we need to make sure the real person in create this account. ເຂົາຕ້ອງການຄວາມແນ່ໃຈຂອງຄົນທີ່ສະໝັກອັນນີ້ເນາະ. ອັນນີ້ມັນໃນກໍລະນີທີ່ມັນຂຶ້ນແບບນີ້ ມັນກໍຕ້ອງ ມັນບອກໃຫ້ໃສ່ລະຫັດໂຄດເນາະ ກໍຄລິກເຂົ້ານີ້ໄປເລີຍ ມັນຈະສົ່ງມາທາງໂທລະສັບເນາະ ຕາມເບີທີ່ເຮົາສະໝັກຕົວນີ້ເນາະ ຄລິກເຂົ້າໄປເລີຍ ແລ້ວມັນກໍຈະຂຶ້ນມາທາງໂທລະສັບຂອງເຮົາ. ລໍແປັບໜຶ່ງ ໄດ້ແລ້ວ ຕອນນີ້ມັນສົ່ງມາທາງໂທລະສັບແລ້ວ ໂທລະສັບ 6153 ເນາະ ມັນສົ່ງມາແລ້ວ 6153. ຫຼັງຈາກໄດ້ໝາຍເລກທີ່ຢືນຢັນແລ້ວ ກໍຄລິກຄຳວ່າ Create Account ເນາະ ມັນກໍຈະທຳການປະມວນຜົນ ລຽບຮ້ອຍເນາະ. ຕອນນີ້ກໍໄດ້ Hotmail ລຽບຮ້ອຍເນາະ ເຂົ້າມານີ້ Continue to Inbox ເພື່ອເຂົ້າໄປ ໂອເຄ ອັນນີ້ມັນກໍລຽບຮ້ອຍແລ້ວເນາະ ມັນກໍບອກວ່າເຮົາໄດ້ສະໝັກ Hotmail ລຽບຮ້ອຍ ມີອີເມວທີ່ຈະໃຊ້ງານລຽບຮ້ອຍ. ທີນີ້ຈະມາແນະນຳເພີ່ມເຕີມໜ້ອຍໜຶ່ງ ກໍຄືວ່າອັນນີ້ເປັນ Reply ຄືແບບຕອບກັບເນາະ ກັບເຂົານີ້ ອັນນີ້ເປັນ Archive Archive ກໍຈະເປັນແບບບ່ອນທີ່ເກັບຂໍ້ມູນຕ່າງໆເນາະ. ອັນນີ້ບ່ອນ ສົມມຸດວ່າຕ້ອງການທີ່ຈະພິມ ຂຽນອີເມວໃຫ້ເພື່ອນເນາະ ກໍຄລິກຄຳວ່ານີ້ເນາະ New ຕົວນີ້ເນາະ ກໍພິມ ອັນນີ້ເປັນທີ່ຢູ່ຂອງເພື່ອນເນາະ ປາຍທາງທີ່ເຮົາຈະສົ່ງໄປ. ແລ້ວກໍອັນນີ້ກໍຈະເປັນຊື່ເລື່ອງເນາະ ກໍພິມຊື່ເລື່ອງ ວັນນີ້ຕ້ອງການສົມມຸດເລື່ອງຫຍັງກໍພິມໄດ້ເລີຍ. ແລ້ວກໍບ່ອນນີ້ກໍຈະພິມເອກະສານ ອັນນີ້ກໍເປັນການຈັດໄອຄອນທີ່ຈະຈັດໃຫ້ມັນເປັນລະບຽບເນາະ. ອັນນີ້ການສະໝັກອີເມວກໍມີສ່ຳນີ້ເນາະ ລອງທົດລອງເບິ່ງ Sign out ກ່ອນ ແລ້ວເຂົ້າໃໝ່ໄດ້ບໍ່? ກໍລິດາລາເນາະ Sign in ບັດນີ້ ຫຼັງຈາກ Sign out ອອກແລ້ວ ພິມອີເມວເຂົ້າໄປ ກໍລິດາລາ 2016@hotmail.com ແລ້ວກໍຕາມດ້ວຍລະຫັດ ແປັບໜຶ່ງ ລະຫັດບໍ່ຖືກ. ອໍ ລະຫັດຖືກແລ້ວ ກໍ ອັນນີ້ກໍລີ ກໍເປັນ I ກໍລິດາລາ 2016 ແລ້ວກໍຕາມດ້ວຍລະຫັດຂອງເຮົາ. ກົດ Enter ເຂົ້າໄປເລີຍ ລຽບຮ້ອຍ. ກໍລຽບຮ້ອຍເນາະ ຕອນນີ້ກໍເຂົ້າມາໃນໜ້ານີ້ໄດ້ເລີຍ ໜ້າ Inbox ຂອງເຮົາ. ກໍລຽບຮ້ອຍເນາະ ຂຶ້ນມາໃນໜ້າ Inbox ຂອງເຮົາ ກໍມີອີເມວທີ່ຈະໃຊ້ງານໄດ້ເຕັມທີ່ເນາະ. ສຳລັບການສະໝັກ Hotmail ກໍມີພຽງເທົ່ານີ້ເນາະ. ຂໍຂອບໃຈ.